ເມື່ອແຮງງານລາວຮູ້ຂ່າວວ່າເລີກຈ້າງແຮງງານຂະເໝນ ພາກັນຫຼັ່ງໄຫຼເຂົ້າມາທຳງານໃນປະເທດໄທ. ກັບສະບາຍດີ ສະບາຍດີ FC ທາງຝັ່ງໄທແລ້ວກໍຝັ່ງລາວນະຄັບຜົມ. ວັນນີ້ກໍມາຢູ່ໃນຊ່ອງບ່າວລຳ Channel ເຊັ່ນເກົ່າເຊັ່ນເຄີຍນະຄັບ. ລ່າສຸດນະຄັບພີ່ນ້ອງ ມີແຮງງານລາວນະຄັບຜົມ ພາກັນຫຼັ່ງໄຫຼເຂົ້າມາໃນປະເທດໄທນະຄັບຜົມເນາະ ເພາະວ່າເຂົ້າມາຫາງານນະຄັບ ເຂົ້າມາທຳງານໃນປະເທດໄທເນາະ ເພາະວ່າຮູ້ຂ່າວວ່ານະຄັບ ພີ່ນ້ອງທາງຝັ່ງໄທນະຄັບຜົມເນາະ ເລີກຈ້າງແຮງງານຂະເໝນແລ້ວນະຄັບ ບໍ່ເອົາແຮງງານຂະເໝນແລ້ວນະຄັບຜົມ. ນີ້ຄືໂອກາດດີ ໂອກາດທອງແລ້ວນະຄັບຜົມເນາະ ກໍພາກັນນະຄັບ ເຂົ້າມາສຽບແທນແຮງງານຂະເໝນນະຄັບ ເພາະວ່າຕອນນີ້ນະຄັບຜົມນະ ຊາວຂະເໝນກໍຕົກງານກັນນະຄັບ ຕົກງານກັນນະຄັບ ກັບໄປຮັບໃຊ້ນະຄັບ ວຸ້ນເສັ້ນທີ່ປະເທດເນາະ. ກໍໂອກາດດີຂອງແຮງງານລາວເຮົາພີ່ນ້ອງ ທີ່ວ່າຕົກການຕົກງານຢູ່ນະຄັບ ຢາກເຮັດການເຮັດງານເນາະ ຫຼືວ່າຜູ້ໃດທີ່ວ່າຫາງານມາດົນມານານແລ້ວນະຄັບນະ ຢາກໄດ້ການໄດ້ງານດີໆນະຄັບ ເຂົ້າມາໄດ້ເລີຍນະຄັບຜົມເນາະ. ຄືຈັ່ງທີ່ວ່າໃນຄລິບເມື່ອຕະກີ້ນີ້ແຫຼະຄັບ ພາກັນຫຼັ່ງໄຫຼເຂົ້າມາເຕັມໝົດເລີຍນະຄັບຜົມເນາະ ເພາະວ່າບາງຄົນກະຕົກງານມາຫຼາຍນະຄັບ ເປັນປີແລ້ວນະຄັບ. ນີ້ແຫຼະຄັບຜົມ ບ່າວລຳກໍຂໍຝາກເຖິງເນາະ ຂໍຝາກເຖິງແຮງງານລາວຂອງເຮົາທຸກຄົນນະຄັບຜົມເນາະ ທີ່ວ່າເຂົ້າມາເຮັດງານໃນປະເທດໄທເນາະ ຂໍໃຫ້ເຮັດງານດ້ວຍຄວາມຊື່ສັດບໍລິສຸດເດີພີ່ນ້ອງນະຄັບ. ເຂົ້າມາຕັ້ງໃຈທຳການທຳງານນະຄັບ ທຳງານດ້ວຍຄວາມຈິງໃຈ ທຳງານດ້ວຍບໍລິສຸດນະຄັບ ຈັ່ງໃດເຮົາກະໄດ້ດີແນ່ນອນນະຄັບພີ່ນ້ອງນະ. ຢ່າເຮັດຄືຈັ່ງຫຼາຍເຄສທີ່ຜ່ານມານະຄັບຜົມເນາະ ນະຄັບ. ພີ່ນ້ອງຝັ່ງໄທອາດຊິຮູ້ດີນະຄັບ ເພາະວ່າເປັນຂ່າວໂດ່ງດັງນະຄັບ ຫຼາຍຄັ້ງຫຼາຍທີແລ້ວເນາະ ທີ່ວ່າແຮງງານລາວນະຄັບ ໄປທຳໃນສິ່ງທີ່ບໍ່ດີນະຄັບ ໄປລັກເລັກຂະໂມຍນ້ອຍນະຄັບ ສິ່ງຂອງນະຄັບ ຫຼືວ່າເງິນທອງຂອງເຈົ້ານາຍນະຄັບ ກັບຫຼາຍສິ່ງຫຼາຍຢ່າງນະຄັບ ທີ່ມັນເກີດຂຶ້ນ. ນີ້ລະຄັບ ທີ່ບ່າວລຳກັງວົນ ແບບວ່າບ່າວລຳບໍ່ຢາກໃຫ້ຄົນລາວເຮົານະຄັບພີ່ນ້ອງ ບໍ່ຢາກໃຫ້ໄປເຮັດແບບນັ້ນນະຄັບ. ຖ້າວ່າຢາກໄດ້ນະຄັບ ກໍຫາເງິນນະຄັບ ເກັບອອມນະຄັບ ຊື້ເອົາພີ່ນ້ອງ ຢ່າໄປເຮັດແບບນັ້ນນະຄັບເນາະ. ເພາະວ່າຕອນນີ້ນະຄັບ ເປັນໂອກາດດີແລ້ວ ໃນເມື່ອໄດ້ຮັບໂອກາດ ພີ່ນ້ອງກໍຈົ່ງທຳມັນໃຫ້ດີທີ່ສຸດນະຄັບ. ຢ່າໄປລັກເລັກຂະໂມຍນ້ອຍ ຢ່າໄປເຮັດມືສັ້ນມືຍາວນະຄັບ ມັນບໍ່ດີນະຄັບ. ຊື້ກິນບໍ່ໝົດ ຄົດກິນບໍ່ນານນັ້ນລະພີ່ນ້ອງ ຄືທີ່ເພິ່ນວ່າຫັ້ນລະນະຄັບ. ຖ້າວ່າຕັ້ງໃຈຢາກມາທຳງານນະຄັບ ຕັ້ງໃຈທຳງານ ຫາເງິນສົ່ງກັບໄປບ້ານ ກັບໄປລ້ຽງດູຄອບຄົວ ກັບໄປລ້ຽງດູແມ່ນະຄັບ. ບາງຄົນຈາກບ້ານເກີດມານະຄັບ ຖິ້ມລູກໃຫ້ແມ່ລ້ຽງນະຄັບ ເພື່ອມາສູ້ຊີວິດ ເພື່ອມາຫາເງິນຫາຄຳ. ບ່າວລຳເຂົ້າໃຈວ່າຍ້ອນຄວາມຈົນ ຍ້ອນຄວາມລຳບາກນະຄັບ ບ່າວລຳເຂົ້າໃຈ. ສະນັ້ນແລ້ວນະຄັບ ຈົ່ງຫາເງິນດ້ວຍຄວາມບໍລິສຸດ ຢ່າໄປຄົດໄປໂກງນະຄັບ ຢ່າໄປລັກ ຢ່າໄປຂະໂມຍຂອງຜູ້ໃດນະຄັບ ມັນບໍ່ດີນະຄັບ. ຖ້າຈັບໄດ້ແລ້ວ ມັນເສຍພາບພົດ ມັນເສຍທຸກຢ່າງເລີຍນະຄັບ ເສຍເວລາ ເສຍເງິນ ເຜີໆອາດຈະໄປຕິດນະຄັບ ອາດຈະໄປຢູ່ໃນຫ້ອງກົງໄດ້ອີກ. ສະນັ້ນແລ້ວເນາະ ບ່າວລຳກໍຂໍນະຄັບ ໃຫ້ເຂົ້າມາທຳງານດ້ວຍຄວາມບໍລິສຸດນະຄັບຜົມ. ຢ່າເຮັດຄືຈັ່ງຂະເໝນນະຄັບ ທີ່ເຮັດກັບພີ່ນ້ອງຊາວໄທນະຄັບ. ເຊື່ອວ່ານະຄັບ ພີ່ນ້ອງຊາວໄທເພິ່ນກໍຮັກແພງຢູ່ແລ້ວ ແຮງງານລາວເນາະ ເພາະວ່າເປັນບ້ານພີ່ເມືອງນ້ອງນະຄັບ ວັດທະນະທຳອັນດຽວກັນນະຄັບເນາະ ການສື່ສານ ຫຼືວ່າພາສາກະຄ້າຍຄຽງກັນນະຄັບ. ສະນັ້ນແລ້ວ ຢ່າເຮັດໃຫ້ເພິ່ນຕ້ອງຜິດຫວັງພີ່ນ້ອງ ຢ່າເຮັດໃຫ້ເພິ່ນຕ້ອງເສຍໃຈນະຄັບ. ໃນເມື່ອຕັ້ງໃຈເຂົ້າມາທຳງານແລ້ວ ກໍຈົ່ງທຳນະຄັບ ໃຫ້ດີທີ່ສຸດ. ຢ່າໄປເຮັດໃນສິ່ງທີ່ບໍ່ດີ ຢ່າໄປເຮັດໃນສິ່ງທີ່ຜິດພີ່ນ້ອງ ໃນສິ່ງທີ່ເພິ່ນຫ້າມກໍຢ່າໄປເຮັດນະຄັບ. ຖ້າຢາກຢູ່ໄດ້ດົນ ຖ້າຢາກຢູ່ໄດ້ນານ ບໍ່ຊັ້ນດຽວຈະເປັນແບບຄືຂະເໝນນະຄັບ ບໍ່ຊັ້ນດຽວຈະເປັນແບບຄືຂະເໝນເນາະ. ຈົ່ງມາທຳງານດ້ວຍຄວາມຈິງໃຈ ດ້ວຍຄວາມບໍລິສຸດນະພີ່ນ້ອງນະຄັບ. ບ່າວລຳກໍຂໍເປັນກຳລັງໃຈໃຫ້ກັບແຮງງານລາວຂອງເຮົາທຸກຄົນນະຄັບນະ. ໃນເມື່ອໄດ້ໂອກາດດີນະຄັບ ກໍຈົ່ງທຳດີຕໍ່ໄປນະຄັບ. ຢ່າໄປເຮັດໃນສິ່ງທີ່ຜິດ ຢ່າໄປເຮັດໃນສິ່ງທີ່ບໍ່ຖືກຕ້ອງນະຄັບ. ຖ້າເຮັດແບບນີ້ມັນຈະຢູ່ບໍ່ໄດ້ນານນະຄັບ ແລະ ສ່ຽງ ນະຄັບ ແລະ ສ່ຽງທີ່ຈະຕົກງານອີກ ເພາະວ່າຕອນນີ້ນະຄັບ ພີ່ນ້ອງຊາວໄທເພິ່ນກໍເປີດຮັບເອົາແຮງງານນະຄັບ ແຮງງານຫວຽດນາມນະຄັບ ເຂົ້າມາທົດແທນແຮງງານຂະເໝນນະຄັບ ແລະ ຕອນນີ້ນະຄັບ ງານຫຼາຍທີ່ນະຄັບ ກະວ່າງນະຄັບ ບໍ່ວ່າຊິເປັນງານສວນ ບໍ່ວ່າຊິເປັນງານກໍ່ສ້າງ ບໍ່ວ່າຊິເປັນງານດ້ານໂຮງອາຫານ ງານອີ່ຫຍັງກໍແລ້ວແຕ່ນະຄັບ ນະ ເພາະວ່າຂະເໝນບໍ່ໄດ້ເຮັດແລ້ວນະຄັບ ກະຈົ່ງມາເຮັດນະຄັບ ເຂົ້າມາສຽບແທນນະຄັບ ຕັ້ງໃຈເຮັດການເຮັດງານເນາະ ຫາເງິນສົ່ງໄປບ້ານນະຄັບ ຢ່າໄປເຮັດໃນສິ່ງທີ່ບໍ່ດີນະຄັບຜົມ. ອັນນີ້ບ່າວລຳກໍຂໍຝາກເຖິງນະຄັບ ຂໍຝາກເຖິງແຮງງານລາວຂອງເຮົາທຸກຄົນເນາະ ຢ່າໄປເຮັດໃນສິ່ງທີ່ບໍ່ດີ ຢ່າໄປເຮັດໃນສິ່ງທີ່ຜິດນະຄັບ ນະ ດຽວມັນຈະຊວຍນະຄັບ. ຈັ່ງໃດກະສູ້ຕໍ່ໄປພີ່ນ້ອງ ເຮັດຕໍ່ໄປ. ບ່າວລຳຂໍເປັນກຳລັງໃຈໃຫ້ທຸກຄົນນະຄັບ ຍ້ອນຄວາມລຳບາກ ຍ້ອນຄວາມຈົນ ຈຶ່ງຕ້ອງດີ້ນລົນນະຄັບ. ສະນັ້ນແລ້ວ ຢ່າໄປນະຄັບ ຢ່າໄປເຮັດໃນສິ່ງທີ່ບໍ່ດີເນາະ ເປັນໂອກາດທອງຂອງເຮົາແລ້ວພີ່ນ້ອງ. ນີ້ລະພີ່ນ້ອງ ບ່າວລຳເຫັນແລ້ວກະ ໂອ້ຍ ດີໃຈນະ ດີໃຈນຳພີ່ນ້ອງຊາວລາວຂອງເຮົານະ ທີ່ວ່າໄດ້ງານແລ້ວພີ່ນ້ອງນະ. ຈາກບາງຄົນກະຕົກການຕົກງານມາຫຼາຍນະ ມາຫຼາຍເດືອນ ມາຫຼາຍປີ ວັນນີ້ເປັນໂອກາດທອງ ເປັນໂອກາດດີແລ້ວ. ສະນັ້ນແລ້ວກະຈົ່ງສູ້ຕໍ່ໄປ ທຳຕໍ່ໄປພີ່ນ້ອງ ຢ່າໄປເຮັດຄືຈັ່ງຂະເໝນນະຄັບ ຢ່າໄປເຮັດຄືຈັ່ງຂະເໝນ ໃຫ້ເບິ່ງຂະເໝນເປັນຕົວຢ່າງໃນຕອນນີ້ນະຄັບ. ເຫັນບໍ່ ເຮັດໃນສິ່ງທີ່ບໍ່ດີ ເຮັດໃນສິ່ງທີ່ຜິດນະຄັບ ສຸດທ້າຍກໍຢູ່ໃນປະເທດໄທບໍ່ໄດ້ ເຫັນບໍ່ ເພາະວ່າໂອກາດມັນມີບໍ່ຫຼາຍນະຄັບ. ສະນັ້ນແລ້ວ ໃນເມື່ອຮັບໂອກາດດີໆ ກໍຈົ່ງທຳໜ້າທີ່ຂອງເຮົາໃຫ້ດີຕໍ່ໄປນະຄັບ ສູ້ຕໍ່ໄປນະຄັບ. ຖ້າເຮົາທຳດີ ເຈົ້ານາຍເພິ່ນຮັກເພິ່ນແພງ ເພິ່ນຫາກຊິຂຶ້ນເງິນເດືອນໃຫ້ ແຕ່ຖ້າເຮົາທຳໃນສິ່ງທີ່ບໍ່ດີນະຄັບ ເຈົ້ານາຍເພິ່ນບໍ່ຮັກບໍ່ແພງ ເພິ່ນກໍບໍ່ຂຶ້ນເງິນໃຫ້ພີ່ນ້ອງ ຢູ່ຈັກປີກໍເທົ່ານັ້ນ. ສະນັ້ນແລ້ວນະຄັບ ອົດທົນສູ້ ຖ້າວ່າເຮົາຂະຫຍັນ ວັນໜຶ່ງມັນຕ້ອງເປັນວັນຂອງເຮົາແຫຼະ. ສະນັ້ນແລ້ວ ສູ້ເອົາພີ່ນ້ອງ ລຸຍເອົານະຄັບ. ຂະເໝນກັບໄປປະເທດແລ້ວນະຄັບ ຂະເໝນກັບໄປປະເທດແລ້ວ ເປັນໂອກາດທອງລະ ຈົ່ງສູ້ເອົານະ. ບ່າວລຳຂໍເປັນກຳລັງໃຈໃຫ້ ສູ້ນະຄັບຜົມ ສູ້ເອົາ ສູ້ໃຫ້ສຸດນີ້ລະ. ຈັ່ງໃດກໍຂໍຂອບຄຸນນະຄັບ ຈັ່ງໃດກໍຂໍຂອບຄຸນເດີ ຂໍຂອບຄຸນພີ່ນ້ອງທັງຝັ່ງໄທທັງຝັ່ງລາວນະຄັບຜົມ ທີ່ຕິດຕາມຮັບຊົມຄລິບນະຄັບ. ພີ່ນ້ອງເບິ່ງແລ້ວຟັງແລ້ວຄິດເຫັນກັນແບບໃດນະຄັບຜົມ ກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມນະ. ຖ້າບ່າວລຳໄດ້ເວົ້າອັນໃດຜິດພາດນະຄັບຜົມ ກໍຕ້ອງຂໍໂທດຂໍອະໄພນະຄັບຜົມ ຂໍໂທດຂໍອະໄພທັງພີ່ນ້ອງຊາວໄທແລ້ວກໍຊາວລາວເດີນະຄັບ. ສຳລັບຄລິບນີ້ນະຄັບຜົມ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເດີ ຂໍຂອບຄຸນຄັບ.